ເມື່ອຮູ້ວ່າພໍ່ຈຳເປັນ ຕື່ນຂຶ້ນມາຕ້ອງກິນໄຂ່ສອງຟອງທຸກມື້ ຕາມໝໍສັ່ງ. ທິດາລາວລຸກຂຶ້ນມາແຕ່ເຊົ້າ ເພື່ອມາຕົ້ມໄຂ່ ປອກໄຂ່ໃຫ້ພໍ່. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ້. ມາພໍ້ກັນໃນຊ່ວງເວລາປະມານ 3 ໂມງກວ່າໆເດີ້ພີ່ນ້ອງ. ຕອນນີ້ພໍ່ແມ່ພີ່ນ້ອງພາກັນເຮັດຫຍັງຢູ່ເນາະພີ່ນ້ອງເອີຍ? ສາວຕຸກເອງກະຄືເກົ່າຄືເດີມແຫຼະພີ່ນ້ອງ ຢູ່ບ້ານລ້ຽງລູກຄືເກົ່າເນາະພີ່ນ້ອງເນາະ. ຕອນນີ້ຄົນນ້ອຍນອນພີ່ນ້ອງເອີຍ ສາວຕຸກກະມາອັດຄລິບເນາະພີ່ນ້ອງເນາະ ມາຕິດຕາມຂ່າວໆຄວາມເຄື່ອນໄຫວຂອງທິດານ້ອຍຂອງເຮົາກັນຄືເກົ່າພີ່ນ້ອງ. ມາຕິດຕາມຄວາມເຄື່ອນໄຫວ ແລະ ມາຕິດຕາມຄວາມໜ້າຮັກໜ້າຮັກຂອງສອງພໍ່ລູກ ລະຫວ່າງທິດານ້ອຍ ແລະກະພໍ່ຄູສີວິໄລເນາະພີ່ນ້ອງເນາະ. ຄືແບບວ່າສອງພໍ່ລູກນີ້ແບບວ່າມີຄວາມຮັກຕໍ່ກັນເນາະພີ່ນ້ອງເນາະ ດູແລເຊິ່ງກັນແລະກັນເນາະພີ່ນ້ອງ. ຄືທາງພໍ່ຄູສີວິໄລກະດ້ວຍຮັກດ້ວຍຫ່ວງໃຍເນາະພີ່ນ້ອງເນາະ ດູແລລູກສາວທຸກສິ່ງທຸກຢ່າງເນາະພີ່ນ້ອງ ທະນຸຖະໜອມທຸກສິ່ງທຸກຢ່າງ. ລູກຢາກໄດ້ຫຍັງ ລູກຢາກຂໍຫຍັງ ກະຄືພໍ່ຈັດໃຫ້ທຸກຢ່າງພີ່ນ້ອງ. ຢາກໄປໃສພໍ່ພາໄປ ຢາກກິນຫຍັງພໍ່ພາໄປກິນເນາະພີ່ນ້ອງເນາະ. ດ້ວຍຄວາມຮັກທີ່ຈາກພໍ່ທີ່ມີຕໍ່ລູກເນາະພີ່ນ້ອງເນາະ. ບໍ່ວ່າລູກຈະຕ້ອງການອີ່ຫຍັງກະແລ້ວແຕ່ພີ່ນ້ອງ ຈັດໃຫ້ທຸກຢ່າງພີ່ນ້ອງ. ລູກສາວຫົວແກ້ວຫົວແຫວນເນາະພີ່ນ້ອງເນາະ ລູກສາວຄົນທີ່ຮັກເນາະພີ່ນ້ອງ ເພິ່ນຮັກເພິ່ນແພງພີ່ນ້ອງ ຂໍມາຈັ່ງໃດເພິ່ນກະໃຫ້ທຸກສິ່ງທຸກຢ່າງເນາະພີ່ນ້ອງເນາະ. ແລ້ວທິດານ້ອຍຂອງເຮົາກະດ້ວຍຄວາມຮັກດ້ວຍຄວາມແພງເນາະພີ່ນ້ອງ ເພິ່ນຮັກພໍ່ຂອງເພິ່ນເດ້ພີ່ນ້ອງ ດູແລພໍ່ເພິ່ນນີ້ທຸກຢ່າງພີ່ນ້ອງ ຫາຂອງຢູ່ຂອງກິນໃຫ້ເນາະພີ່ນ້ອງ. ຍາມຕື່ນເຊົ້າມາກະຫາໜຶ້ງເຂົ້າໜຶ້ງນ້ຳໃຫ້ ຊ່ວງແລງໆມາກະໜຶ້ງເຂົ້າ ລໍພໍ່ລໍແມ່ເນາະພີ່ນ້ອງ. ພໍ່ແມ່ໄປເຮັດວຽກມາເມື່ອຍໆ ລູກໜຶ້ງເຂົ້າຖ້າ ລູກເຮັດຂອງກິນຖ້າເນາະພີ່ນ້ອງເນາະ. ເຫັນແລ້ວລະກະມີຄວາມສຸກເນາະພີ່ນ້ອງ ເຫັນໃນມຸມໜ້າຮັກໜ້າຮັກຂອງຄອບຄົວສີວິໄລ ໃນຊ່ວງທີ່ບໍ່ມີງານເນາະພີ່ນ້ອງ ຫຼືວ່າໃນຊ່ວງທີ່ຍາມກາງວັນ ຍາມຕື່ນມາເຊົ້າໆເນາະພີ່ນ້ອງເນາະ ທາງພໍ່ຄູສີວິໄລເພິ່ນກະຈະມັກຖ່າຍຄວາມສຸກຂອງຄອບຄົວສີວິໄລ ຫຼືຖ່າຍວິຖີຊີວິດຂອງຄອບຄົວສີວິໄລໃຫ້ເບິ່ງເນາະພີ່ນ້ອງ. ເຮົາຜູ້ເປັນ FC ແຟນຄລັບ ເຮົາກະຄອຍເບິ່ງຄອຍຕິດຕາມເນາະພີ່ນ້ອງ ຢາກເຫັນທຸກໆເລື່ອງ ຢາກເຫັນທຸກໆສະຖານະການ ຢາກເຫັນທັງທຸກ ຢາກເຫັນທັງສຸກຂອງຄອບຄົວສີວິໄລເນາະພີ່ນ້ອງເນາະ. ຂໍພຽງແຕ່ໄດ້ເຫັນພີ່ນ້ອງ ເປັນເລື່ອງເລັກໆນ້ອຍໆ ເຮົາກະດີໃຈແລ້ວພີ່ນ້ອງ. ຂໍພຽງແຕ່ຄອບຄົວສີວິໄລນະເຄື່ອນໄຫວມາໃຫ້ທາງ FC ແຟນຄລັບໄດ້ເຫັນ ແຄ່ນີ້ເຮົາກະດີໃຈແລ້ວເນາະພີ່ນ້ອງເນາະ. ແລະມື້ເຊົ້ານີ້ນ້ອງທິດາລາວກັບພີ່ນ້ອງ ດ້ວຍຫ່ວງດ້ວຍໃຍພໍ່ເນາະພີ່ນ້ອງເນາະ. ພໍ່ເອງກະຈາກທີ່ໄປຫາໝໍມາແລ້ວ ທາງໝໍນະເພິ່ນແນະນຳມາວ່າ ຢາກໃຫ້ທາງພໍ່ຄູນະກິນໄຂ່ໃນທຸກມື້ ມື້ລະສອງໜ່ວຍເນາະພີ່ນ້ອງເນາະ. ທາງລູກກະຕື່ນມາແຕ່ເຊົ້າໆ ພີ່ນ້ອງ ເຮັດຂອງກິນໃຫ້ພໍ່ ຕົ້ມໄຂ່ໃຫ້ພໍ່ເນາະພີ່ນ້ອງເນາະ ດ້ວຍຄວາມຮັກ ດ້ວຍຄວາມຢາກດູແລພໍ່ເນາະພີ່ນ້ອງເນາະ. ເຫັນແລ້ວລະກະອົບອຸ່ນ ເຫັນແລ້ວລະກະ ໂອ້ຍ ເບິ່ງແລ້ວລະກະອຸ່ນໃຈເນາະພີ່ນ້ອງ ໃນຄອບຄົວນີ້ເນາະພີ່ນ້ອງເນາະ. ຫ່ວງໃຍເຊິ່ງກັນແລະກັນພີ່ນ້ອງ ພໍ່ຫ່ວງລູກ ລູກຫ່ວງພໍ່ ພໍ່ທຳເພື່ອລູກ ລູກທຳເພື່ອພໍ່ເນາະພີ່ນ້ອງ. ແລະຄວາມຮັກຂອງທິດານ້ອຍຂອງເຮົາເປັນຄວາມຮັກທີ່ແສນຈະບໍລິສຸດເນາະພີ່ນ້ອງເນາະ. ຖ້າຫາກວ່ານ້ອງບໍ່ຮັກ ນ້ອງບໍ່ແພງ ນ້ອງຈະບໍ່ເຮັດໃຫ້ເນາະພີ່ນ້ອງ. ສັງເກດໄດ້ແບບວ່າເຮົາກະເຄີຍຜ່ານຄວາມເປັນເດັກມາກ່ອນເນາະພີ່ນ້ອງເນາະ. ຄືແບບວ່າຖ້າເຮົາບໍ່ຫ່ວງອີ່ຫຼີ ເຮົາຈະບໍ່ເຮັດໃຫ້ເດ້ພີ່ນ້ອງ. ອັນນີ້ກະສະແດງໃຫ້ເຫັນວ່າທິດານ້ອຍຂອງເຮົານະ ເພິ່ນຮັກ ແລະກະຫ່ວງພໍ່ຄູສີວິໄລເນາະພີ່ນ້ອງເນາະ. ເພິ່ນເຖິງທຳໃຫ້ພໍ່ເຖິງຂະໜາດນີ້ ຕື່ນມາແຕ່ເຊົ້າໆ ຕົ້ມໄຂ່ໃຫ້ພໍ່ ເພື່ອຢາກໃຫ້ພໍ່ນະດູແລສຸຂະພາບ ຢາກໃຫ້ພໍ່ນະມີສຸຂະພາບທີ່ແຂງແຮງເນາະພີ່ນ້ອງເນາະ. ເຫັນແລ້ວລະກະມີຄວາມສຸກ ເຫັນແລ້ວລະກະອົບອຸ່ນໃນຄວາມຮັກຂອງພໍ່ລູກນີ້ທີ່ມີຕໍ່ກັນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບຂອງພໍ່ຄູກັນເນາະພີ່ນ້ອງ ທີ່ເພິ່ນນະເອົາໄຂ່ຂອງລູກເພິ່ນນະມາໂຊທາງ FC ເນາະພີ່ນ້ອງເນາະ. ຢາກໃຫ້ທາງ FC ໄດ້ເຫັນວ່າລູກສາວຂອງເພິ່ນນະ ຕື່ນມາແຕ່ຍາມເຊົ້າໆເນາະພີ່ນ້ອງ ມາເຮັດຂອງຢູ່ຂອງກິນໃຫ້ເພິ່ນ ມາຕົ້ມໄຂ່ໃຫ້ເພິ່ນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເດີ. ກ່ອນອື່ນກະສາວຕຸກກະຕ້ອງຂໍອະນຸຍາດນຳເຈົ້າຂອງຄລິບ ນັ້ນກະຄືພໍ່ຄູສີວິໄລເນາະພີ່ນ້ອງ ທີ່ຈະເອົາຄລິບໜ້າຮັກໜ້າຮັກແບບນີ້ນະ ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍ. ເມື່ອຮູ້ວ່າພໍ່ຈຳເປັນ ຕື່ນຂຶ້ນມາຕ້ອງກິນໄຂ່ສອງຟອງທຸກມື້ ຕາມໝໍສັ່ງ. ທິດາລາວລຸກຂຶ້ນມາແຕ່ເຊົ້າ ເພື່ອມາຕົ້ມໄຂ່ປອກໄຂ່ໃຫ້ພໍ່. ຊຶ້ງໃຈຫຼາຍລູກເອີຍ ຂອບໃຈເຈົ້າເດີ. ປັນຈັ່ງໃດພີ່ນ້ອງ ເຫັນແລ້ວໜ້າຮັກບໍ່ພີ່ນ້ອງ? ໜ້າຮັກເນາະພີ່ນ້ອງເນາະ ໜ້າຮັກໃນຄວາມຮັກ ໜ້າຮັກໃນຄວາມຫ່ວງໃຍຂອງສອງພໍ່ລູກເນາະພີ່ນ້ອງ. ລູກດູແລພໍ່ ພໍ່ດູແລລູກເນາະພີ່ນ້ອງ. ຍາມລູກຢາກໄປໃສ ລູກຕ້ອງການຫຍັງ ພໍ່ຈັດການໃຫ້ທຸກຢ່າງພີ່ນ້ອງ. ຍາມພໍ່ເຈັບພໍ່ເປັນ ຍາມພໍ່ຕ້ອງການຄົນດູແລເນາະພີ່ນ້ອງເນາະ ທິດານ້ອຍຂອງເຮົາກໍຄືທຳໜ້າທີ່ນີ້ຢ່າງດີເລີຍພີ່ນ້ອງ. ຕື່ນມາແຕ່ເຊົ້າໆ ມາເຮັດຂອງກິນໃຫ້ພໍ່ ມາຕົ້ມໄຂ່ໃຫ້ພໍ່ເນາະພີ່ນ້ອງເນາະ ເພື່ອຢາກໃຫ້ພໍ່ນະດູແລສຸຂະພາບ ຢາກໃຫ້ພໍ່ນະສຸຂະພາບແຂງແຮງເນາະພີ່ນ້ອງເນາະ. ເພາະວ່າໄຂ່ນີ້ເປັນໂປຣຕີນທີ່ຊັ້ນສູງເລີຍເດ້ພີ່ນ້ອງ ກິນທຸກເຊົ້າບຳລຸງຮ່າງກາຍເນາະພີ່ນ້ອງ ຈະຊ່ວຍໃຫ້ຮ່າງກາຍຂອງເຮົານະແຂງແຮງເນາະພີ່ນ້ອງເນາະ. ແລະ ທິດານ້ອຍຂອງເຮົາກໍທຳໜ້າທີ່ນີ້ຢ່າງດີເລີຍເນາະພີ່ນ້ອງ ຕື່ນມາແຕ່ເຊົ້າໆ ທຳໜ້າທີ່ດູແລພໍ່ຂອງເພິ່ນເນາະພີ່ນ້ອງເນາະ ເປັນສິ່ງທີ່ດີທີ່ສຸດພີ່ນ້ອງ. ເຮົາມາອ່ານຄອມເມັນກັນເນາະພີ່ນ້ອງເນາະ ວ່າທາງ FC ນະ ເພິ່ນຈະເມັ້ນມາແບບໃດແດ່ ທີ່ເຫັນຄວາມຮັກລະຫວ່າງສອງພໍ່ລູກເພິ່ນດູແລກັນເນາະພີ່ນ້ອງເນາະ. ເຮົາໄປອ່ານຄອມເມັນໄປນຳກັນເລີຍ. ນີ້ແຫຼະຄວາມຮັກຂອງລູກສາວຫຼ້າພໍ່ຄູທີ່ມີຕໍ່ພໍ່ ມັນເປັນອີ່ຫຍັງທີ່ຍິ່ງໃຫຍ່ທີ່ສຸດ ດີທີ່ສຸດນຳພໍ່ພູເດີຈ້າ ທີ່ມີລູກສາວໜ້າຮັກ ໜ້າຮັກນີ້ລະ ພໍ່ລູກຄູ່ບຸນດັງປັງແນ່ນອນຈ້າ ສຸດຍອດແລ້ວອີ່ຫຼ້າລິງນ້ອຍເນາະພີ່ນ້ອງ. ລູກສາວເປັນຕາຮັກເນາະ ຮູ້ຄວາມ ມີລູກແທ້ໆຈັກຄົນຈ້າ. ອັນນີ້ທາງ FC ເພິ່ນຄອມເມັນມາຖາມພໍ່ຄູເນາະພີ່ນ້ອງ ວ່າມີລູກຈັກຄົນເນາະພີ່ນ້ອງເນາະ ມີລູກແທ້ໆຈັກຄົນເນາະ. ກໍໃຫ້ຮູ້ໄປຊິ ໄມ່ຫຼົງລັກລູກສາວຕອນນີ້ ຈະໄປລັກຕອນໄຫນ ເຈີເດັກນ້ອຍຂີ້ອ້ອນເນາະພີ່ນ້ອງ. ຄວາມລັກລູກສາວທີ່ທຳໃຫ້ພໍ່ໜູໜ້າລັກທີ່ສຸດ ທິດາ ນ້ອງທິດາໜ້າລັກມາກໆ. ດີໃຈກັບພໍ່ພູທີ່ມີລູກສາວທີ່ຮູ້ຈັກໜ້າທີ່ຂອງຕົວເອງ ສຸດຍອດເລີຍຄັບ. ໂອ້ ຄອມເມັນຫຼາຍຢູ່ເດ້ພີ່ນ້ອງ ຄອມເມັນໜ້າຮັກ ໜ້າຮັກເນາະພີ່ນ້ອງເນາະ ເປັນຄອມເມັນທີ່ຊື່ນຊົມທິດານ້ອຍຂອງເຮົາເນາະພີ່ນ້ອງເນາະ. ສາວຕຸກເອງກໍຢາກໃຫ້ທິດາລາວນະ ດູແລພໍ່ດູແລແມ່ເນາະພີ່ນ້ອງເນາະ ດູແລແມ່ເພິ່ງ ດູແລພໍ່ຄູສີວິໄລເນາະພີ່ນ້ອງເນາະ ໃຫ້ສົມກັບທີ່ພໍ່ຄູສີວິໄລຮັກແພງ ແລະ ເອັນດູໃນຕົວນ້ອງເນາະພີ່ນ້ອງເນາະ. ເຫັນແລ້ວໜ້າຮັກ ເຫັນແລ້ວເປັນຕາຮັກເປັນຕາແພງຄືເກົ່າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມໃນມຸມຄວາມໜ້າຮັກໜ້າຮັກຂອງສອງພໍ່ລູກເນາະພີ່ນ້ອງ. ເຫັນແລ້ວເປັນຕາຮັກ ເຫັນແລ້ວຮູ້ສຶກອົບອຸ່ນເນາະພີ່ນ້ອງເນາະ. ດີໃຈພີ່ນ້ອງທີ່ທິດານ້ອຍຂອງເຮົານະຮັກພໍ່ຄູສີວິໄລເນາະພີ່ນ້ອງເນາະ ຮູ້ຈັກດູແລພໍ່ ຮູ້ຈັກດູແລແມ່ເນາະພີ່ນ້ອງເນາະ ເຊິ່ງເປັນຕົວຢ່າງທີ່ດີໆໃຫ້ກັບເດັກນ້ອຍຫຼາຍຄົນເລີຍເນາະພີ່ນ້ອງເນາະ. ອັນນີ້ກໍຄືຄວາມໜ້າຮັກໜ້າຮັກຂອງຄອບຄົວສີວິໄລ ທີ່ສາວຕຸກພາພໍ່ແມ່ພີ່ນ້ອງມາເບິ່ງໄປນຳກັນໃນມື້ນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.